ບາຍດີ, ຂ້າພະເຈົ້າຈະມາແນະນຳກ່ຽວກັບເຄື່ອງມືຢູ່ໃນໂປຣແກຣມແອດມິນ ຈະປະກອບດ້ວຍເມນູແຖບເທິງໆນີ້ເນາະ, ແລ້ວກໍຈະມີເມນູເຄື່ອງກາງ ແລ້ວກໍມີເມນູທາງດ້ານລຸ່ມ. ເມນູທາງດ້ານເທິງກໍຈະມີເມນູໜ້າຫຼັກ, ອັນນີ້ກໍຈະເປັນບ່ອນທີ່ວ່າເລືອກສູນສອບເສັງ ຫຼືວ່າສ້າງສູນສອບເສັງໃໝ່ ແລ້ວກໍປິດສູນສອບເສັງອອກຈາກໂປຣແກຣມ. ສ່ວນເຄື່ອງມືກໍຈະເປັນເຄື່ອງມືທີ່ນຳໃຊ້ຫຼັງຈາກປະມວນຮູບພາບແລ້ວ, ສະແກນເຂົ້າມາແລ້ວກໍຈະມີປະມວນຂໍ້ມູນຮູບພາບຈາກຮູບ ແລ້ວກໍກວດກາຄວາມຖືກຕ້ອງ ແມ່ນກວດຄືນເບິ່ງວ່າຮູບພາບທີ່ສະແກນມາມີບັນຫາຫຍັງຫຼືບໍ່, ໃສ່ຄະແນນຕອບ, ກວດບວກໃຫ້ຄະແນນ ແລ້ວກໍເອົາລາຍຊື່ນັກສອບເສັງເຂົ້າມາໃນລະບົບ. ເຊິ່ງວ່າເມນູເຄື່ອງມືໂຕນີ້ກັບໂຕຢູ່ດ້ານເຄື່ອງກາງນີ້ແມ່ນເມນູອັນດຽວກັນເນາະ. ເມນູເພີ່ມ ແລະ ແກ້ໄຂແມ່ນເຮົາສາມາດເຮັດຫຍັງໄດ້ແດ່ເນາະ, ກໍຈະມີເພີ່ມວິຊາສອບເສັງ ໃນກໍລະນີທີ່ເຮົາຍັງບໍ່ໄດ້ຕັ້ງວິຊາເນາະ, ສາມາດເພີ່ມລະຫັດຫົວບົດສອບເສັງ ແຍກຕາມຄວາມເປັນຈິງ ມັນຈະເປັນຫົວບົດ A ຫົວບົດ B. ນອກຈາກນັ້ນກໍສາມາດແກ້ໄຂຂໍ້ມູນຊື່ຂອງສູນສອບເສັງ ຫຼັງຈາກທີ່ຕັ້ງມາແລ້ວ ແລ້ວມັນບໍ່ຖືກຕ້ອງ ກໍສາມາດເຂົ້າມາແກ້ໄຂບ່ອນນີ້. ແລ້ວກໍຈະມີເມນູໃນການລຶບຂໍ້ມູນນັກສອບ ແລ້ວກໍລຶບຂໍ້ມູນທີ່ວ່າສະແກນເຂົ້າມາ ແລ້ວຢາກສະແກນຄືນໃໝ່ ແຕ່ສະເພາະສູນທີ່ເຮົາເປີດໃຊ້ແລ້ວ. ຈະມີເມນູຕັ້ງຄ່າ, ນີ້ກໍຊິເປັນຕັ້ງຄ່າເລື່ອງການເຊື່ອມຕໍ່ ເຊື່ອມຕໍ່ເຂົ້າກັບເຊີເວີຫັ້ນ, ແລ້ວກໍຊິມີຕັ້ງຄ່າການອ່ານພາບເນາະ, ຄວາມເຂັ້ມໃຫ້ມັນເປັນມາດຕະຖານ. ແລ້ວກໍຈະມີເມນູເລືອກເບິ່ງຮູບພາບເຈ້ຍຫັ້ນເນາະ, ເຊິ່ງຈະມີການອະທິບາຍຢູ່ໃນພາກສ່ວນຕໍ່ໄປ. ກໍຊິມີເບິ່ງພາບທັນທີ ທີ່ວ່າເບິ່ງແລ້ວສາມາດຂະຫຍາຍຊູມເບິ່ງໄດ້. ເມນູລາຍງານກໍຊິມີລາຍງານຜົນການກວດຄະແນນຫັ້ນເນາະ, ແລ້ວກໍຊິມີເລືອກເປັນລາຍວິຊາ ຫຼືວ່າເລືອກທຸກວິຊາ. ກໍຈະມີການລາຍງານຜົນການຕອບ ເລືອກເປັນຫົວບົດ ເພື່ອສົ່ງອອກເປັນໄຟລ໌ ສາມາດເລືອກຕາມຫົວບົດ ແລ້ວກະລະຫັດຫົວບົດ ແລ້ວກະເລກນັກສອບເສັງ ສາມາດເລືອກເປັນລາຍບຸກຄົນໄດ້. ແລ້ວກໍຈະມີວິເຄາະຄຳຖາມ ກໍຄືຫຼັງຈາກທີ່ກວດໝົດທຸກວິຊາແລ້ວ ຢາກມາວິເຄາະເບິ່ງວ່າຄຳຖາມຂໍ້ໃດແມ່ນສາມາດຕອບໄດ້ງ່າຍ ຫຼືວ່າລະດັບກາງ ຫຼືວ່າຍາກໂພດສຳລັບນັກສອບ ກໍສາມາດເບິ່ງຄືນໄດ້ໃນເມນູໂຕນີ້. ເມນູໂຕຕໍ່ໄປແມ່ນເມນູສຳລັບລຶບຂໍ້ມູນຂອງນັກສອບທັງໝົດ ແລະ ອັນນີ້ພິເສດຄືແມ່ນເມນູສຳລັບໄວ້ລ້າງຂໍ້ມູນອອກທັງໝົດເລີຍ ເພື່ອເລີ່ມຕົ້ນລະບົບຄືນໃໝ່. ສົມມຸດວ່າເຮົາທົດລອງໄປແລ້ວ ກວດແຕ່ລະທົດລອງໄປແລ້ວຈົນມີຄວາມຊຳນານແລ້ວ ເຮົາຢາກເລີ່ມຂະບວນການຕັ້ງແຕ່ເລີ່ມຕົ້ນໃໝ່ ແມ່ນບໍ່? ຄລິກຢູ່ບ່ອນນີ້. ສ່ວນເມນູສຸດທ້າຍກໍຈະເປັນເບີຕິດຕໍ່ພົວພັນຂອງຜູ້ພັດທະນາໂປຣແກຣມ ແລະ ລາຍຊື່ຂອງກົມສາມັນສຶກສາ. ສ່ວນວ່າເມນູການນຳໃຊ້ກໍຊິມີງ່າຍໆປະມານນີ້. ສ່ວນວ່າເມນູໂຕດ້ານລຸ່ມແມ່ນເມນູສຳລັບໄວ້ເຊື່ອມຕໍ່ກັບໄຟລ໌ເຊີເວີ ທີ່ວ່າຫຼັງຈາກສະແກນແລ້ວໃຫ້ມັນມາອອກຢູ່ໂຟນເດີໂຕນີ້ເນາະ, ມັນຈະເກັບເປັນໝວດໝູ່ວິຊາ ແລ້ວກະເປັນໂຟນເດີຄັກແນ່. ເຊິ່ງເຮົາສາມາດປ່ຽນທີ່ຢູ່ຂອງມັນ ແລ້ວກະນຳໃຊ້ໄດ້. ມາຮອດນີ້ກໍຖືວ່າການແນະນຳກໍຊິມີປະມານນີ້ກ່ອນ.